ໂດຍ ສະບາຍດີຕອນແລງທຸກຄົນ. ມື້ນີ້ເປັນແລງຂອງມື້ວັນທີ 12 ເນາະ, ເຮົາຂຶ້ນມາເປີດຄລິບຢູ່ເຂດໂຮງແຮມຂອງຄົນຈີນຢູ່ໃນເຂດຊັງຈຽງທຸກຄົນ. ມາອັບເດດເບິ່ງລ່າສຸດເນາະ. ໂອ້ ເບິ່ງທາງນີ້ເນາະ, ນີ້ຕຶກອາຄານເຂົາເຈົ້າໄດ້ປະມານນີ້ລະນີ້, ຫຼາຍຢູ່ແຖວນີ້ນະ. ນີ້ອັບເດດລ່າສຸດເດີທຸກຄົນ. ຢູ່ບ່ອນນີ້ສາມເຂດ. ທັກທາຍທຸກທ່ານຍາມແລງເຂດນີ້. ໂອ້ ທາງນີ້ເຮັດເຄິ່ງໆຂ້າງໆຢູ່, ທາງລຸ່ມກຳລັງເສັດ ກຳລັງເຮັດ ກຳລັງສ້າງ. ທາງໃນກໍຫຼາຍນີ້ ເຄນເຫັນບໍ່? ຊິມາທັກທາຍທຸກທ່ານ ວ່າມື້ແລງນີ້ເຮົາຊິໄປຖ່າຍໃສເນາະ, ລໍຕິດຕາມຮັບຊົມເດີທຸກຄົນ. ຕອນນີ້ກໍປະມານ 4 ໂມງແລງຕອນນີ້. ນີ້ແຫຼະບັນຍາກາດຍາມແລງວຽງຈັນບ້ານເຮົານະ, ໃຫ້ທຸກທ່ານໄດ້ເບິ່ງໄດ້ຊົມເມືອງຫຼວງຂອງລາວເຮົາໃນປັດຈຸບັນເນາະ. ມີເຂດໃນເມືອງທາງນີ້ນະ, ເຂດໃຈກາງເມືອງ ເຂດທາງນີ້. ຕຶກອາຄານກໍຍັງບໍ່ຫຼາຍດອກ, ແຕ່ວ່າກຳລັງຈະຂຶ້ນມາຫຼາຍ, ກຳລັງສ້າງຂຶ້ນຫຼາຍຈຸດຫຼາຍບ່ອນເລີຍ. ການປ່ຽນແປງ ການພັດທະນາຢູ່ບ້ານເຮົາສຸດຍອດເລີຍປີນີ້. ສົບທ້າຍປີ 2026 ຕົ້ນປີ 25 ມາເນາະ, 24 25 ມານີ້, ນີ້ 26 ຫາກໍຕົ້ນປີ. ໂອ້ ແດດຮ້ອນທຸກຄົນ, ຕາເວັນຍັງບໍ່ຕົກງ່າຍ. ນີ້ຕາເວັນຍັງຢູ່ພີ້. ຂຶ້ນມາທັກທາຍທຸກທ່ານ ໃຫ້ໄດ້ເບິ່ງໄດ້ຊົມນຳ. ເບິ່ງເດີ ຕອນແລງນີ້ເຮົາຈະໄປໃສນະ, ລໍຮັບຊົມ. ແດດຮ້ອນ ມາຮົ່ມກ່ອນ. ໂອ້ ອັນນີ້ນີ້ມ້າງຢູ່ເນາະ, ບໍ່ຮູ້ວ່າເຂົາເຈົ້າເຮັດປານໃດອັນນີ້. ມ້າງແບບນີ້ ອີກບໍ່ດົນແລ້ວ ອັນນີ້ກໍໄດ້ນະ. ຕຶກອາຄານນີ້, ອັນນີ້ກໍກຳລັງກໍ່ ກຳລັງເຮັດ. ຢູ່ບ່ອນນີ້ນີ້ ເຂົາເຈົ້າກຳລັງປັບປຸງນີ້ ບ່ອນນີ້ວ່າງ ດິນວ່າງຕົວນີ້, ບໍ່ຮູ້ວ່າຊິເປັນຫຍັງແຫຼະ, ລໍຮັບຊົມຕໍ່ໄປ. ການເຮັດການສ້າງຢູ່ບ້ານເຮົາເນາະ, ທາງນັ້ນທາງດົງນາໂຊກ ປາກທາງໄປທາງນັ້ນກໍຫຼາຍ ຂຶ້ນມາໃໝ່ນີ້, ມີເຄນກຳລັງຂຶ້ນມາໃໝ່ກໍມີ. ໂອ້ PM ນີ້ມີຫຼາຍເນາະ, ມົວໆ ເຫັນບໍ່ທຸກຄົນ. ຕົວນີ້ໂຮງແຮມນີ້ຫຍັງນີ້? ໂຮງແຮມຢາມີ. ໂອ້ ຕົວນົກ ເຫັນບໍ່? ນີ້ຕົວນົກ ມັນບໍ່ເຫັນລະ ມັນໄປລະ. ທາງເບື້ອງພູເຂົາຄວາຍພຸ້ນ ເຮົາເບິ່ງບໍ່ເຫັນເລີຍ, ມື້ນີ້ມັນ PM ຫຼາຍເນາະ. ຍາມແລງນີ້ມີແບບນີ້ແຫຼະ. ມີຫຼາຍຝຸ່ນ PM ຄ່າຝຸ່ນ PM. ບັນຍາກາດໃນຍາມແລງບ້ານເຮົາ ນີ້ມີຄະລືຫາດເດ້ນີ້ ເຫັນບໍ່ນີ້? ນີ້ຢູ່ບ່ອນນີ້ ມີຄະລືຫາດຕົວນີ້ ຂາວໆນະ. ຕົວເມືອງນະຄອນຫຼວງວຽງຈັນນີ້ ຍັງມີສີຂຽວຢູ່ຫຼາຍທຸກຄົນເນາະ. ເພິ່ນຈັດອັນດັບໄວ້ແມ່ນເທົ່າໃດວະ? ຖືວ່າຢູ່ເອເຊຍນີ້ຫຼາຍ ທະວີບອາຊີວະ ແມ່ນຫຍັງ ຕິດອັນດັບຕົ້ນໆເດ້ທຸກຄົນ. ຕົວເມືອງນະຄອນຫຼວງວຽງຈັນເຮົາຍັງມີສີຂຽວຫຼາຍນະ. ສີຂຽວແມ່ນຫຍັງ? ກໍຄືຕົ້ນໄມ້ນີ້ແຫຼະ, ຕົ້ນໄມ້ໃບຫຍ້ານີ້ແຫຼະ ຍັງມີຫຼາຍຢູ່, ຍັງມີສີຂຽວຫຼາຍຢູ່. ຢູ່ໃນເມືອງ ຢູ່ເຂດໃຈກາງເມືອງ ກໍແຄມທາງກໍຍັງມີຕົ້ນໄມ້ຫຼາຍ ແບບເນັ້ນສີຂຽວນະ. ເພິ່ນມີສໍເດ້ເນາະ, ສໍສີຂຽວ ສໍສະອາດ ສໍນັ້ນ ຫຼາຍໆສໍດອກ. ເພິ່ນເຮັດຕັ້ງແຕ່ 4-5 ປີຫຼັງພຸ້ນມາເນາະ ຄຳຂວັນ, ສໍສະອາດ ສໍແມ່ນຫຍັງຕ່າງໆແຫຼະ. ເສັ້ນທາງທາງດົງນາໂຊກທາງນີ້ນີ້ ເພິ່ນອະນາໄມໝົດແລ້ວ, ເພິ່ນປັດກວາດແມ່ນຫຍັງຢູ່ແຄມທາງຫັ້ນນະ, ອະນາໄມຄູກາງທາງ ແລ້ວກໍປັດຂີ້ດິນ. ແລ້ວທາງຂັ້ນເທິງ ທາງໂຍທາເພິ່ນກໍມີການແຈ້ງການອອກມາເນາະ, ຖິ້ມຂີ້ເຫຍື້ອຊະຊາຍ ແບບລົດ ເປັນຕົ້ນແມ່ນລົດອັນນັ້ນແຫຼະ, ລົດດາມລົດຫຍັງຫັ້ນນະ ແກ່ຫີນແກ່ຊາຍນະ. ຄັນໃດບໍ່ມີຜ້າບັດປົກ ມັນຍັງເຮັດໃຫ້ຂີ້ດິນເສຍຫາຍ ແລ້ວມັນສາມາດແຈ້ງໄປເນາະ, ເພິ່ນມີເບີໂທ ແລ້ວເພິ່ນກໍຈະປັບໃໝທຸກຄົນເນາະ. ນີ້ແຫຼະ ຕ້ອງເປັນຫູເປັນຕານຳດຽວທຸກຄົນເນາະ, ເພິ່ນກໍມີເບີໂທ. ໃຜເຫັນປ້າຍລົດຄັນໃດກໍສົ່ງເຂົ້າໄປຫາເພິ່ນໄດ້, ເປັນຫູເປັນຕາຊ່ວຍບ້ານເມືອງເຮົາເອງ. ດຽວເຮົາລົງໄປທາງລຸ່ມພຸ້ນເດີບາດນີ້ ລົງເບິ່ງໂຊນລຸ່ມພຸ້ນເນາະ. ນີ້ ອັນນີ້ເຮົາຂຶ້ນມານີ້ເປັນແບບນີ້ ມາຢືນລະບຽງແບບນີ້ ເບິ່ງວ່າຕອນແລງເຮົາຊິໄປຖ່າຍໃສ. ເຮົາຂຶ້ນມານີ້ເປັນແບບນີ້ ໂຮງແຮມຂອງຄົນຈີນຢູ່ແຖວນີ້ແຫຼະ. ລົງໄປລຸ່ມບາດນີ້. ໂອ້ ແດດຮ້ອນ. ໂອ້ ບັນໄດລົງສຸກເສີນອັນນີ້. ໂອ້ ແດດຮ້ອນ. ເອາະນີ້ໄດ້ບໍ່? ໂອ້ຍ ຮ້ອນຈຶບໆເລີຍ. ແດດມາຍັງຮ້ອນ. ໂອ້ ທາງຈຽງເຂົາເຈົ້າກຳລັງເຮັດຫຼາຍເດ້. ເຄິ່ງໆຄ້າງໆຢູ່ ກຳລັງກໍ່ສ້າງເນາະ. ກຳລັງເຮັດ ກຳລັງສ້າງ. ດຽວອອກໄປເບິ່ງທາງເບື້ອງນັ້ນບາດນີ້. ໂອ້ ເຂົາເຈົ້າເອົາເຄື່ອງໄປຕາກໄວ້ເນາະ. ໂອ້ ແດດຮ້ອນເວີຍທຸກຄົນ. ພຸ້ນນະ ເຮັດເຄິ່ງໆຢູ່. ໂອ້ ແດດຮ້ອນ ແດດຮ້ອນ. ເຮົາຂຶ້ນມາຍ່າງຢູ່ຊັ້ນ ຊອກບ່ອນຮົ່ມຢູ່ນີ້ ອັບເດດພາຊົມ. ບຶບໆໆ ໂອ້ ຮ້ອນ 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 ບັງເສົານີ້. ນີ້ຖະໜົນ ໂຕນີ້ເປັນຖະໜົນນັ້ນ ຖະໜົນອັນນ່າ ອາຊຽນ J2 ລົດບໍ່ຫຼາຍປານໃດເນາະ. ມື້ນີ້ວັນຈັນເດ້ ມື້ນີ້ວັນທີ 12 ຂອງເດືອນ 1 2026. ຕຶກອາຄານປະມານນີ້ເລີຍທຸກຄົນ ຍັງບໍ່ຫຼາຍ ກຳລັງສ້າງຂຶ້ນມາຫຼາຍ. ເບິ່ງຕໍ່ໄປການພັດທະນາຢູ່ບ້ານເຮົາ ອັບເດດໄປໃຫ້ທຸກທ່ານໄດ້ເບິ່ງໄດ້ຊົມເນາະ. ການເຮັດການປ່ຽນແປງ ການເຂົ້າມາຢູ່ມາສ້າງຂອງນັກລົງທຶນເນາະ ເພິ່ນເອົາເງິນມາລົງຢູ່ບ້ານເຮົາ ໂອ້ ຫຼາຍ ແມ່ນເບິດ. ອັນນີ້ຕຶກອາຄານຂອງນັກລົງທຶນລ້ວນໆເລີຍ ເພິ່ນມາເຮັດມາສ້າງຢູ່ອັນນີ້ ໃກ້ສະໜາມບິນ. ເບິ່ງເຄນຢູ່ທາງໜ້ານີ້ ຫຼາຍເລີຍແຫຼະ. ກຳລັງເຮັດ ກຳລັງຂຶ້ນເລື້ອຍໆ ກຳລັງຂຶ້ນເລື້ອຍໆເດ້ທຸກຄົນ ບໍ່ແມ່ນວ່າຊິບໍ່ຂຶ້ນເດ້. ໂອ້ ໄດ້ປະມານ 7 ນາທີເນາະ ຄລິບນີ້ 7-8 ນາທີ. ເອົາ ຂອບໃຈທຸກທ່ານຮັບຊົມທຸກຄົນ. ພົບກັນໃໝ່ເນາະ ດຽວຊິມາອັບເດດໃໝ່. ມື້ນີ້ປະມານນີ້ລະ ອັບເດດມື້ທີ 11 ຂອງເດືອນ 1 2026 ພຸ້ນນະ ເຄິ່ງໆກາງໆ ເຂົາເຈົ້າເຮັດຫຼາຍ ຄົນຈີນເຂົາເຈົ້າມາເຮັດມາຢູ່ບ້ານເຮົາ. ນີ້ຄືບັນຍາກາດທີ່ມາອັບເດດໃຫ້ທຸກທ່ານໄດ້ເບິ່ງ. ໄປເບິ່ງປ່ອງຢ້ຽມເບິ່ງນີ້ ເຮົາຂຶ້ນມານີ້ເປັນລິບຊັ້ນ 8 ນີ້ຊັ້ນ 8 ຂອງໂຮງແຮມເຂົາເຈົ້າ. ວຽງຈັນ 2025 ຕໍ່ໃສ່ 2026 ນີ້ຖືວ່າພັດທະນາຫຼາຍ. ຢູ່ທາງນັ້ນເຂດສູນການຄ້າວຽງຈັນເຊັນເຕີພາກຊັນ. ຢູ່ແຖວນີ້. ປະມານນີ້. ໂອ້ ມັນມີເປື້ອນວ່ະ.